ມາໆ ຜູ້ແສຜູ້ສາວ ຫຼືວ່າແມ່ເຮືອນແມ່ຊານ ເຮົາພາກັນມາເຮັດສົມໝູແບບບ້ານເຮົາກິນງ່າຍໆ ວິທີເຮັດບໍ່ໄດ້ມີຫຍັງຍາກ ຜູ້ແສຜູ້ສາວຂຶ້ນໃໝ່ກໍເຮັດໄດ້ ຫຼືວ່າແມ່ເຮືອນແມ່ຊານຜູ້ບໍ່ເຄີຍເຮັດຂອງກິນກໍເຮັດເປັນເນາະ. ເຮົາມາລອງເຮັດກັນເລີຍ. ວິທີເຮັດງ່າຍໆ ໜຶ່ງກໍຄືຊື້ໜັງໝູມາແລ້ວ ເຮົາກໍມາຂູດກ້ຽງໆ ຂູດຂົນອອກ ອັນນັ້ນ ແລ້ວກໍລ້າງກ້ຽງໆ ເອົາມາຕົ້ມນ້ຳຟົດໆ ແລ້ວກໍເອົາໜັງໝູຫັ້ນໃສ່ລົງໄປ ໃສ່ເກືອຈັກສອງບ່ວງຕັກກິນ. ຕົ້ມໄປເລື້ອຍໆ ຕົ້ມໄຟກາງ. ຖ້າເຮົາຢາກຮູ້ວ່າໜັງໝູເຮົານະສຸກແລ້ວຫຼືບໍ່ ເຮົາກໍເອົາ ອັນນ່າ ເອົາສ້ອມນີ້ແທງໆ ຫຼືວ່າເອົາມີດນະແທງ ຫຼືວ່າເອົາໄມ້ກໍແທງ ຕາມທີ່ເຮົາມີເນາະ ແທງລົງໄປ. ຖ້າວ່າມັນ ອັນນ່າ ມັນແທງງ່າຍກໍສະແດງວ່າສຸກແລ້ວ. ແລ້ວເຮົາກໍເອົາໄປລ້າງນ້ຳ ໃຫ້ໜັງໝູເຮົາມັນຄາຍຄວາມຮ້ອນ. ເຄັດລັບ ອັນນ່າ ລ້າງໜັງໝູນີ້ ຍ້ອນວ່າເຮົາຢາກໃຫ້ໜັງໝູເຮົານະສີບໍ່ແຫຼ້. ອັນນ່າ ສັງເກດເບິ່ງໂລດ ຖ້າວ່າເຮົາຕົ້ມໄກ່ ຫຼືວ່າເຮົາຕົ້ມເຄື່ອງໃນນະ ຖ້າເຮົາໄປຕົ້ມສຸກແລ້ວ ເຮົາໄປປົງແລ້ວເຮົາປະໄວ້ນະ ມັນຈະເປັນອອກສີແຫຼ້ໆຊ້ຳໆ. ແຕ່ຖ້າເຮົາມາລ້າງ ອັນນ່າ ນ້ຳໃຫ້ຄາຍຄວາມຮ້ອນອອກນີ້ ມັນກໍຈະຊ່ອຍໃຫ້ສີ ອັນນ່າ ອາຫານເຮົາ ຫຼືວ່າໜັງໝູເຮົານີ້ນະ ສີງາມຄືເກົ່າ ສີບໍ່ແຫຼ້. ແລ້ວກໍລ້າງເມືອກໜຽວມັນອອກ ກໍຄືມັນຈະເຮັດໃຫ້ສົມໝູເຮົາບໍ່ແຫຼວ ບໍ່ໜຽວເດີ ເຄັດລັບສຳຄັນ. ຫຼືວ່າຖ້າຜູ້ໃດ ອັນນ່າ ບໍ່ສົນກະແລ້ວແຕ່ ແຕ່ວ່າຄັນເຮົາເຮັດແບບຊີ້ ມັນກໍຈະເຮັດໃຫ້ງາມໃນຕາ ແລ້ວກໍປະໄວ້ໃຫ້ມັນສະເດັດນ້ຳຄັກໆເດີ. ຫຼັງຈາກນັ້ນເຮົາກໍມາບົດໝູ. ໝູນີ້ ຂ້ອຍໃສ່ປະມານໂລເຄິ່ງ ຕິດມັນໜ້ອຍໜຶ່ງ ສົມມຸດວ່າໝູໂລເຄິ່ງກະ ຊີ້ນໝູແດງນີ້ປະມານໂລປາຍ ອັນນັ້ນ ນ້ຳມັນ ມັນມັນນີ້ກໍປະມານ 2-3 ຂີດ ເຮົາເຮັດກິນເອງເນາະ. ປັ່ນລະອຽດພໍດີ. ແຕ່ຖ້າຜູ້ໃດຢູ່ຕ່າງປະເທດກໍຊື້ໝູທີ່ເຂົາປັ່ນແລ້ວ ເອົາມາເຮັດເລີຍກໍໄດ້. ແຕ່ຂ້ອຍແນະນຳປັ່ນເອງດີກວ່າ ເພາະວ່າໝູທີ່ເຂົາບົດແລ້ວນະ ມັນບົດໝຸ່ນໂພດ ອັນນັ້ນ ບົດລະອຽດໂພດ ແລ້ວມັນຈະເຮັດໃຫ້ສົມເຮົາມັນແຂງ ສົມໝູຢາກແຂງໂພດ ສຳລັບຂ້ອຍໄດ໋. ແລ້ວລະກະເຮົາກໍມາຊອຍໜັງ ຊອຍຕອນນ້ອຍຕອນໃຫຍ່ແລ້ວແຕ່ເຮົາມັກເນາະ. ສຳຄັນກໍຄືຂ້ອຍຈະລອກ ອັນນ່າ ໂຕຂາວໆນີ້ມັນອອກ ຍ້ອນວ່າມັນໝູນີ້ ຖ້າວ່າມັນຕິດໃນບ່ອນໜັງນີ້ ມັນຈະເໝັນສາບເດ້ພວກເຈົ້າ. ແຕ່ຖ້າບາງຄົນເຂົາກໍຊອຍໃສ່ເລີຍ ເຂົາຈະໄດ້ຫຼາຍ ແຕ່ເຮົາເຮັດກິນເອງ ເຮົາກໍຈະເຮັດໃຫ້ ອັນນ່າ ແຊບໆແດ່. ແລ້ວກະເອົາກົ້ນມີດນີ້ຊອຍໆ ຄົມໆລົງໄປ ມັນຈະຊ່ອຍແຮງເຮົາໄດ້ ມັນຈະຊອຍໄວອີກ. ກົ້ນມີດມັນຈະຊອຍງ່າຍ ແຕ່ວ່າຂ້ອຍຊອຍມື້ນັ້ນຂ້ອຍຈົນເປັນວິນນະ. ອັນນັ້ນ ໜັງໝູນີ້ປະມານເຄິ່ງໂລ. ຊອຍຕອນບາງໆນະເດີພວກເຈົ້າ ຕອນນ້ອຍພໍດີນີ້ ໃຫຍ່ຫຼາຍມັນກໍຈະ ເວລາເຮົາໄປຫໍ່ມັນຈະມາເຄັ່ງມາຂ້າງ ມັນຈະບໍ່ງາມໃນຕາ. ແລ້ວລະກະເຮົາກໍມາຕຽມຄັ້ນ ໃສ່ເກືອລົງໄປໜຶ່ງບ່ວງຕັກກິນ ໜຶ່ງບ່ວງເຄິ່ງ ຫຼືວ່າບ່ວງຕັກກິນເຮົານະ. ອັນນ່າ ແປ້ງນົວຈັກສອງບ່ວງນ້ອຍ. ບາງຄົນກໍບໍ່ໃສ່ເດ້ ເພາະວ່າເຂົາຢ້ານສົມມັນບໍ່ສົມ ເຂົາຢ້ານມັນເນົ່າ. ແຕ່ຂ້ອຍຮັບປະກັນບໍ່ເນົ່າດອກ ເພາະວ່າຂ້ອຍເຮັດກິນຢູ່. ແລ້ວກະເຄັດລັບທີ່ໃຫ້ສົມໝູເຮົາຫັນເປັນກ້ອນງາມນະ ກໍຄືເຂົ້ານີ້ສ່ວນຫຼາຍເຂົາຈະໄປລ້າງນ້ຳເນາະ ແຕ່ວ່າຂ້ອຍຫາບໍ່ລ້າງ ຂ້ອຍມີແຕ່ເອົານ້ຳໃສ່ຈັກໜ້ອຍໜຶ່ງ ແລ້ວກະພໍໃຫ້ມັນແຕກ ເມັດເຂົ້າແຕກ ແລ້ວກະ ອັນນ່າ ເຮົາກະເອົາມາໃສ່ເລີຍ. ເວລາເຮົາໄປເຮັດສົມໝູມັນຈຶ່ງບໍ່ມີນ້ຳອອກຫຼາຍ. ແລ້ວກະກະທຽມ ກະທຽມນີ້ຫຼາຍຄົນເຂົາກໍຈະບົດ ແຕ່ຂ້ອຍແນະນຳໃຫ້ຕຳເອົາດີກວ່າ ເພາະວ່າບົດນະ ນ້ຳກະທຽມມັນບໍ່ຢາກອອກ. ຄັນຕຳເຮົາ ນ້ຳກະທຽມມັນອອກ ສົມໝູເຮົາກໍເປັນໄວ. ເຂົ້າ 2 ຂີດ ກະທຽມນີ້ປະມານຂີດໜຶ່ງ ແລ້ວກໍໃສ່ໝູລົງໄປ ໜັງໝູ. ອັນນ່າ ເຫັນບໍ່ ວິທີເຮັດບໍ່ມີຫຍັງຍາກ. ແລ້ວລະກະເຮົາກະຄັ້ນ ຄັ້ນ ນວດ ນວດ ໃຫ້ນ້ຳກະທຽມອອກ ໃຫ້ເກືອແປ້ງນົວເຂົ້າກັນ ໃຫ້ອັນນັ້ນເຂົ້າ ຖ້າເຮົາຄັ້ນໄດ້ແປັບດຽວມັນກໍເປັນປະມານ ຖ້າສົມມຸດວ່າຢູ່ບ້ານເຮົາເນາະ ມັນເປັນ ມັນຮ້ອນຢູ່ແລ້ວ ເມືອງລາວເນາະ ປະມານ ເຮັດຕອນເຊົ້າກໍຕອນແລງ ຫຼືວ່າມື້ອື່ນເຊົ້າກໍໄດ້ກິນ. ແຕ່ວ່າຢູ່ຕ່າງປະເທດນີ້ ມັນກໍຈະມີເຄັດລັບຂອງມັນ ຖ້າຢາກໃຫ້ເປັນໄວ ດຽວຂ້ອຍຈະບອກ. ຫຼັງຈາກເຮົານວດແລ້ວ ເຮົາກໍປັ້ນ ປັ້ນເປັນກ້ອນ ກ້ອນນ້ອຍກ້ອນໃຫຍ່ ແລ້ວແຕ່ເຮົາມັກ ແຕ່ເຮົາປັ້ນ ປັ້ນໄວ້ແລ້ວ ເວລາເຮົາຫໍ່ມັນຈຶ່ງຫໍ່ໄວ. ແຕ່ຂ້ອຍເຮັດກ້ອນໃຫຍ່ແດ່ ເພາະເຮັດກິນເອງ ບໍ່ຂີ້ໜຽວເນາະ. ເຮົາໄປຊື້ກິນແລ້ວໃບຕອງບັກໜາໆໜຶ່ງ ແຕ່ວ່າສົ້ມໝູຫັ້ນນ້ອຍໆໜຶ່ງ. ອັນນີ້ເນາະ ຂ້ອຍປັ້ນລຽບຮ້ອຍ ນີ້ ປັ້ນໄວ້ເປັນກ້ອນແບບຊີ້ ເວລາເຮົາໄປຫໍ່ມັນຈຶ່ງໄວ. ອັນນີ້ຄືຂ້ອຍຫໍ່ແບບປະຢັດ ເພາະວ່າໃບຕອງມັນຢູ່ເມືອງນອກມັນຫາຍາກ ແລະກະຂ້ອຍເຮັດກິນເອງ ຂ້ອຍຈະເນັ້ນສົ້ມໝູໃຫຍ່ໆ ກໍຄືຂ້ອຍຈະຫໍ່ ສົມມຸດວ່າທາງໃນ ອັນເຮັດ ອັນເຮົາວາງຊື່ ທາງນອກກັບອັນເຮົາວາງສະຫຼຽງເດີ ໃຫ້ສັງເກດເບິ່ງເສັ້ນ ອັນເສັ້ນ ອັນໃບຕອງຫັ້ນນະ. ເຄັດລັບ ອັນໃຫ້ສົ້ມໝູເຮົາຢູ່ໄດ້ດົນໂດຍບໍ່ເໝັນຊຸ້ງ ແລະກະອັນເກັບໄດ້ດົນກໍຄືຖົງຢາງ ຖົງຢາງເຮົາ ອັນເຮົາມາ ອັນຖົງຢາງທີ່ເຮົາຫໍ່ອາຫານຫັ້ນນະ ເອົາມາແລ້ວກໍມາປາດ ແລ້ວອັນສ່ຳພໍດີຫໍ່ກັບຊີ້ນໝູຫັ້ນນະ ຫໍ່ໄວ້. ອັນນີ້ຄືຂ້ອຍເຮັດໃຫ້ເບິ່ງ ກໍຄືແບບອັນລາວໆເຮົາເນາະ ອັນເຂົາຈະໃສ່ກະທຽມ ຫຼືວ່າໝາກເຜັດ ແຕ່ວ່າດຽວນີ້ນະເຂົາບໍ່ໃສ່ແລ້ວ ເພາະວ່າໝາກເຜັດກັບກະທຽມມັນຈະຊ່ອຍໃຫ້ອັນ ມັນຈະເຮັດໃຫ້ສົ້ມໝູເຮົາເກັບບໍ່ໄດ້ດົນ ອັນມັນຈະເໝັນຊຸ້ງ. ກໍຄືເຮົາແຍກ ອັນນີ້ຂ້ອຍເຮັດກິນເອງ ຂ້ອຍກໍຈະໃສ່ໄປເລີຍ. ຂ້ອຍຫໍ່ແບບງ່າຍໆເດ້ພວກເຈົ້າ ເພາະຂ້ອຍກໍບໍ່ໄດ້ຫໍ່ປະຈຳ ຂ້ອຍບໍ່ໄດ້ເກັ່ງ ຂ້ອຍບໍ່ແມ່ນອັນແມ່ຄ້າຫໍ່ ເຮັດສົ້ມໝູຄູ່ມື້ເນາະ. ຂ້ອຍຈະເຮັດແບບໃນຕາມທີ່ຂ້ອຍເຂົ້າໃຈ ກໍຄືສ່ວນຫຼາຍເນຍ ຖ້າວ່າຜູ້ໃດທີ່ວ່າເບິ່ງ ຂ້ອຍຈະໃຫ້ເນັ້ນໃນການທີ່ວ່າເຮັດແບບໃດ ສົ້ມໝູເຮົາຈະແບບວ່າໜັງແຊບ ຫຼືວ່າຫອມແຊບຫຼາຍກວ່າເດີ. ແຕ່ເລື່ອງການຫໍ່ໃບຕອກໃບຕອງນີ້ ພວກເຈົ້າຕ້ອງໄປສຶກສາເອົາເອງ ຫໍ່ໜາໆປຶກໆແບບບ້ານເຮົາຫັ້ນນະ ໄປຫາສຶກສາເອົາເອງ. ອັນນີ້ຂ້ອຍພຽງແຕ່ວ່າເຮັດໃຫ້ເບິ່ງຊື່ໆ ຫໍ່ແບບປະຢັດ. ຫຼືວ່າຖ້າຜູ້ໃດຢູ່ເມືອງນອກ ອັນນະ ບໍ່ມີໃບຕອງກໍຫໍ່ໃສ່ອັນນະ ປລາສຕິກແຣັບອາຫານກໍໄດ້ ມັນຈຶ່ງເຮັດໃຫ້ສົ້ມໝູເຮົາອັນນະ ຫັນແໜ້ນດີ. ແລ້ວກະການທີ່ຫໍ່ໃສ່ອັນນະ ໃສ່ຖົງຢາງກ່ອນນີ້ ມັນກະຈະເຮັດໃຫ້ອັນນະ ສົ້ມໝູເຮົານີ້ເປັນກ້ອນງາມອີກໄດ໋. ແຕ່ຖ້າຜູ້ໃດເຮັດຂາຍຫັ້ນນະ ຂ້ອຍແນະນຳເດີ ອັນນະ ໃຫ້ຫໍ່ແຍກ ກໍຄືກະທຽມກັບໝາກເຜັດນີ້ ອັນນະ ເອົາໃສ່ທາງຂ້າງສົ້ມໝູ ແລ້ວກະຖ້າວ່າໃສ່ອັນນະ ອີສັງກໍ ໃບໝາກຍົມກໍໃສ່ທາງຂ້າງ ອັນທາງໃນໄປໃນສົ້ມໝູຫັ້ນແຫຼະ. ວິທີເຮັດບໍ່ມີຫຍັງຍາກເນາະ ວິທີເຮັດງ່າຍໆ ເຫັນບໍ່? ອັນນີ້ຄືຂ້ອຍຫໍ່ແບບທຳມະດາໆ. ເປັນອັນລຽບຮ້ອຍ ພວກເຈົ້າເຫັນບໍ່? ຂ້ອຍຫໍ່ແບບຕາມຄວາມເຂົ້າໃຈຂ້ອຍ ຂ້ອຍຫໍ່ແບບສະບາຍໆ. ອັນນີ້ຄືຂ້ອຍບອກຫັ້ນເນາະ ອັນນະ ການທີ່ຫໍ່ໃບຕອກໃບຕອງຫັ້ນ ໄປຫາສຶກສາເອົາເອງເດີ ຖ້າຜູ້ໃດຈະເຮັດຂາຍມືໃໝ່ຫັ້ນນະ. ອັນນີ້ຄືຂ້ອຍຫໍ່ໃສ່ອັນນະ ຖົງຢາງແຣັບອາຫານ ປລາສຕິກແຣັບອາຫານນະ ກໍໄດ້ ຖ້າຢູ່ເມືອງນອກເຮັດສອງແບບ. ຫຼັງຈາກນັ້ນເຮົາກໍເອົາໄປປະໄວ້ໃນອຸນຫະພູມອຸ່ນ ຖ້າຜູ້ໃດຢູ່ເມືອງນອກ ຫຼືວ່າອັນນະ ເປີດໄຟເຕົາອົບ ເປີດດອກໄຟເຕົາອົບ ແລ້ວກໍເປີດໄຟເນຍປະມານ 100 ດີກຣີ ຫຼືວ່າ 100 ອົງສາ ອັນນະ ເອົາໄປພັກໄວ້ໃນຫັ້ນນະ 2 ມື້ກໍສົ້ມແລ້ວຢູ່ເມືອງນອກນະ ຫຼືວ່າເອົາໄປປະໄວ້ທີ່ອຸນຫະພູມຮີດນະ ບ່ອນໃດທີ່ມີອັນນະ ມີຮີດອັນນະ ກໍໄດ້ແປັບດຽວໜຶ່ງ. ດຽວ 2 ມື້ຂ້ອຍຈະມາກັບໃຫ້ເບິ່ງເນາະ. ອັນນີ້ຄື 2 ມື້ ເພາະວ່າຂ້ອຍຈະໃສ່ອັນນະ ເຕົາອົບ ຄືວ່າແຫຼະ ມັນຈະໄວກວ່າເຮົາເລັ່ງຄວາມຮ້ອນ ມັນຈະສົ້ມໄວກວ່າ. ສົ້ມໝູນີ້ບອກເດີວ່າຢູ່ເມືອງນອກກໍເຮັດໄດ້ ອັນນະ 3 ມື້ ກາຣັນຕີໃຫ້ 3 ຫາ 4 ມື້ສົ້ມ. ແຕ່ຖ້າວ່າ 4 ມື້ ຫຼື 5 ມື້ໄປຍັງບໍ່ມີສົ້ມເລີຍ ມັນຈະອອກເນົ່າແລ້ວເດ້ພວກເຈົ້າ. ກໍຖືວ່າບໍ່ເປັນສົ້ມໝູແລ້ວເດີ ຖ້າຜູ້ໃດລອງຄັ້ນໃໝ່ຫາ. ເຮັດສົ້ມຜັກຄືກັນ 2-3 ມື້ມັນກໍສົ້ມແລ້ວ ແຕ່ຖ້າອັນເຮັດ 4 ມື້ ຫຼື 5 ມື້ຂຶ້ນໄປຍັງບໍ່ສົ້ມນີ້ ມັນຈະເນົ່າແລ້ວພວກເຈົ້າ. ຖ້າເຮົາຄັ້ນເປັນນະ 2 ມື້ກໍຖືວ່າເປັນແລ້ວ ບໍ່ຈຳເປັນຕ້ອງປະໄວ້ດົນປານນັ້ນດອກ. ເຫັນບໍ່ ວິທີເຮັດບໍ່ມີອີ່ຫຍັງຍາກ ງ່າຍໆ. ເຫັນບໍ່ ເນື້ອສົ້ມໝູເຮົາກໍຫັນງາມ ເປັນຕາກິນ ສະອາດປອດໄພ. ລອງເຮັດເດີ ວິທີເຮັດບໍ່ມີຫຍັງຍາກ ຕາມນີ້ແຫຼະ. ບາຍບາຍ.